ນັ້ນເລີຍບໍ່? ຊິເລີ່ມ ມື້ອື່ນພຸ້ນລະຊິໄດ້ຕັ້ງເສົາຂຶ້ນ. ຕັ້ງເສົາ. ໂດຍ ຕັ້ງເສົາແລ້ວກະເອົາໄມ້ຂຶ້ນ. ທີ່ກໍຊິໄດ້ມຸງນຳມື້ອື່ນ. ມີຄົນບໍ່ແດງມຸງ ຜູ້ດຽວ ຜູ້ດຽວ. ພຸ້ນນະ ມື້ອື່ນພຸ້ນແຫຼະ ໜ້າຈະຕິດຕັ້ງເສົາພຸ້ນນະ. ຖ້າມື້ນີ້ອ້າຍສີເພິ່ນບໍ່ໄດ້ເຂົ້າມາພຸ້ນນະ ໜ້າຈະແມ່ນມື້ອື່ນພຸ້ນນະ ເພິ່ນຊິ. ແຕ່ກໍຖ່າຍຄລິບເດີ ຈີລາ. ເປີດພາບມາພີ່ນ້ອງເອີຍ ມື້ນີ້ກໍຍັງຢູ່ບ້ານນ້ອງພິນ ນ້ອງຈັນທະນາຄືເກົ່າເດ້ພີ່ນ້ອງເດີ ກໍບໍ່ທັນໄດ້ກັບໄດ້ເມືອທາງໃດເນາະພີ່ນ້ອງເນາະ. ໜ້າຈະຄ່ຳພຸ້ນແຫຼະ ບໍ່ມີກໍເມືອ ເພາະວ່າບໍ່ມີລົດແຫຼະ ຖ້າເມືອກັບອ້າຍແດງເລີຍພີ່ນ້ອງເອີຍ. ກໍໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ກໍເດີພີ່ນ້ອງເດີ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ. ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງ. ກໍຝາກກົດຕິດຕາມ ກົດໄລ ກົດແຊໃຫ້ບ່າວມິກແດ່ເດີພີ່ນ້ອງເດີ ເພື່ອເປັນກຳລັງຈິດກຳລັງໃຈເນາະ ໄດ້ທຳຄລິບຕໍ່ໆໄປພີ່ນ້ອງເອີຍ. ໂອເຄພີ່ນ້ອງ ມື້ນີ້ກະແວະເບິ່ງຊ່າງແດງຫັ້ນແຫຼະ ຊິໄດ້ຢູ່ກັບເພິ່ນຈົນຄ່ຳແລ້ວມື້ນີ້ພີ່ນ້ອງເອີຍ. ກະກຽມບ່ອນຊິກົບໄມ້ກົບຕອກເຮັດບ້ານນີ້ແຫຼະພີ່ນ້ອງເອີຍ ຫຼືວ່າເຮືອນ. ດຽວຈະໄປເບິ່ງນຳກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໂອ້ ກະກຽມບ່ອນຊິກົບໄມ້ກົບຕອກເດ້ພີ່ນ້ອງເອີຍ. ສະບາຍດີເດີບ່າວສາຍເດີ ບ່າວສາຍ ສະບາຍດີເດີ. ສະບາຍດີເດີ ພີ່ນ້ອງ. ຢູ່ເຮືອນນ້ອງຈັນທະນາຄືເກົ່າ ຄືເກົ່າຄືເດີມ. ຄ່ຳ ຄ່ຳພຸ້ນແຫຼະ ຊິໄດ້ອອກເມືອເນາະ. ຄ່ຳຄູ່ມື້. ບໍ່ ມາເປັນໝູ່ອ້າຍແດງແຫຼະ ເພາະວ່າຖ້າອ້າຍແດງຢູ່ຄົນດຽວກໍຢ້ານ ຊັ້ນແຫຼະ ຢ້ານອ້າຍແດງເຫງົາ. ສະບາຍດີເດີອ້າຍແດງເດີ. ກັບແປ້ງກັບສະຕິກ ໂອ້ຍ ບໍ່ຢາກເມືອຈັກນິດ. ນັ້ນແຫຼະ. ສະບາຍດີເດີອ້າຍແດງ. ໂດຍ ສະບາຍດີ. ກະກຽມອຸປະກອນບໍ່ນີ້? ແມ່ນ. ເນາະ ຢ້ານອ້າຍແດງເຫງົານະ ຄັນບໍ່ມາ ບໍ່ມາ 3-4 ວັນເດ້ ຂ້ອຍບໍ່ມາ. ແມ່ນ. ກົບໄມ້ ກົບໄມ້ໄວ້ກ່ອນ. ໄມ້ນ້ອງພິນ ຫຼື ນ້ອງຈັນທະນານະ? ນ້ອງຈັນທະນາແຫຼະ. ໂອ້ ເຮືອນຄົວບໍ່? ແມ່ນ ກົບ ມາກົບຢູ່ກະລາງເພິ່ນ ເພາະມັນຮົ່ມແດ່. ຢູ່ນີ້ຮົ່ມດີ ມີບ່ອນຮົ່ມຢູ່ເດ້ພີ່ນ້ອງ. ຊິອັນນັ້ນເລີຍບໍ່? ຊິເລີ່ມ ມື້ອື່ນພຸ້ນລະ ຊິໄດ້ຕັ້ງເສົາຂຶ້ນ. ຕັ້ງເສົາ. ໂດຍ ຕັ້ງເສົາແລ້ວກະເອົາໄມ້ຂຶ້ນ. ທີ່ກໍຊິໄດ້ມຸງນຳມື້ອື່ນ. ມີຄົນບໍ່ແດງມຸງ ຜູ້ດຽວ ຜູ້ດຽວ ບໍ່ແລ້ວ ສອງຄົນ. ອ້າຍຊີເດ້. ສະບາຍດີນ້ອງຈັນທະນາ. ໂດຍ ໄດ້ເຮືອນຄົວແລ້ວນ້ອງຈັນທະນາ. ຢູ່ເບື້ອງທິດເດ້ນີ້. ຈວດຈາດແລ້ວເນາະ. ຊື້ບໍ່? ຊື້ແລ້ວ ຊຸບກັບເນາະ. ໂທ້ ສະບາຍພີ່ນ້ອງເອີຍ. ກົບນີ້ຄືບໍ່ມີການຂັດຂ້ອງແລ້ວເນາະ ບັງນີ້ແຫຼະ ແນມບໍ່ເຫັນເດ້ເນາະ. ປັບນະ ປັບນະ. ເຮືອນນ້ອງພິນນີ້ ຖ້າແລ້ວເຮືອນຄົວນ້ອງຈັນທະນາກເນາະ ເດີ. ແມ່ນ. ອໍ ປະມານຍັງອີກ 3 ມື້. 3 ມື້ສຳເລັດເນາະ. 4 ມື້ສຳເລັດ. ຊີວິດຢູ່ພຸ້ນ ຊີວິດລະກົບຢູ່ກົກລຳໄຍ ແຕ່ວ່າຍ້າຍມາທ້ອງຕະຫຼາດນີ້ ມັນເຢັນແດ່. ບ້ານນ້ອງພິນລໍອີກໜ້ອຍ ຖ້າແລ້ວເຮືອນຄົວນ້ອງຈັນທະນາກ່ອນ ທາງອ້າຍແດງເພິ່ນວ່າ ເພາະວ່າຍັງບໍ່ຫຼາຍມື້ ຍັງ 2-3 ມື້ກະສຳເລັດ ພີ່ນ້ອງເອີຍ. ຈັກໂຕຊິກົບນີ້ເດ້? ກົບນີ້ບໍ່? ເອີ. ກົບປະມານ 20 ໂຕ. 20 ໂຕພຸ້ນ. ໂອ້. ແຕ່ຫຼັງຄາຍັງເດ້. ໂອ້. ບໍ່ຢາກໃຫ້ມັນກົບນ້ຳນີ້ແຫຼະ ພຽງ ມັນຈະງາມເນາະ. ແມ່ນ. ໃສ່ເລີຍ ດຽວນີ້ກໍບໍ່ຢາກຄັກປານໃດນະ ພີ່ນ້ອງເອີຍ. ເອີ. ໂທ້ ພີ່ນ້ອງເອີຍ ໄວວ່າ ອ້າຍແດງເພິ່ນເຮັດ ໂອ້ ຖືວ່າຈວດຈາດແລ້ວນະ ເຮືອນຄົວນ້ອງຈັນທະນາເພິ່ນນະ. ກົບໄມ້ຖ້າເພິ່ນນະ ມື້ອື່ນຫັ້ນແຫຼະ ໜ້າຈະຕິດຕັ້ງເສົາເພິ່ນນະ. ຖ້າມື້ນີ້ອ້າຍສີເພິ່ນບໍ່ໄດ້ເຂົ້າມາເນາະ ໜ້າຈະແມ່ນມື້ອື່ນຫັ້ນແຫຼະ ເພິ່ນຊິມາຕິດຕັ້ງເສົາເນາະ ເພາະວ່າຜູ້ດຽວເພິ່ນກໍບໍ່ໄດ້ພີ່ນ້ອງ. ບໍ່ໄດ້ມາມື້ໜຶ່ງ ເປັນລາຍໃໝ່ແລ້ວ ອ້າຍແດງເຮັດວຽກ. ຖືວ່າສົມຄວນ ຍາວ ບໍ່ກວ້າງພີ່ນ້ອງ ແຕ່ວ່າໄລຍະຍາວ ເຮືອນຄົວນະ. ມີອ້າຍສີຕິດພາລະກິດເນາະ ບໍ່ໄດ້ເຂົ້າມາ. ແມ່ນ. ພາລະກິດ. ລອງກົບເບິ່ງ. ກົບບໍ່? ໃສ ຊິລອງເບິ່ງ. ດຽວ ຈັບກ້ອງເບິ່ງບ່າວສາຍ. ຄືຢູ່ບໍ່? ຊິລອງກົບໄມ້ເບິ່ງກ່ອນພີ່ນ້ອງເອີຍ. ຈັກເປັນຈັບກົບຈັບບໍ່ເດີພີ່ນ້ອງເດີ ແຕ່ວ່າຢາກຊ່ອຍ. ກົບສ່ຳໃດສ່ຳໜຶ່ງກໍໄດ້ບໍ່ເດ້? ແມ່ນ. ແນວນີ້ບໍ່? ຄືບໍ່? ໄດ້ເລື່ອງບໍ່? ຂອງພໍ່ໂລດ. ໂອ້ຍ. ປ້າຍແດງ ຄືຢູ່ບໍ່? ຄືແລ້ວ ເຮັດໃຫ້ມັນຄືເດ້. ເຂົາຈຳບໍ່ໄດ້ອີກ. ຈັກໜ້ອຍຕູດອອກ. ຖືກດິນບາງຢ່າງບໍ່ຢາກເຂົ້າ. ໃສ່ເບິ່ງ ລອງເບິ່ງ. ຜ່ານ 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 ອຢ ຖືກດິນນີ້ ຢາກອັນນັ້ນ ມັນຢາກຜືດເນາະ. ໂອເຄ ໂອເຄ ຜ່ານ ຜ່ານອໍເດີ. ສຸດຍອດເລີຍ ບ່າວມິກ. ກົບຕັ້ງດົນ. ໂທ້ ຫຼຽນມັນບໍ່ພຸ້ງ. ໂທ້ ກຣຶບ. ຫຶ? ມັນບໍ່ຢາກເຂົ້າ. ພັກກ່ອນ. ມັນຮ້ອນແລ້ວ. ມັນຮ້ອນບໍ່? ເປັນແນວໃດ? ເປັນແນວໃດຄືມັນ ເອົາ ມັນລຸຍແລ້ວ. ມັນໝົດແລ້ວເນາະ. ໝົດ. ຄົນໃໝ່. ເບິ່ງແຕ່ມັນກິນໄດ້ນີ້ ແກຣດ ແກຣດ. ໄມ້ອີຫຍັງ? ໄມ້ບາກບໍ່? ໄມ້ຍາງ. ໄມ້ຂີ້ຊີ? ຍາງ. ຍາງກິນອີ່ຫຼີແລ້ວນີ້. ບ່າວຍາງ ບ່າວຍາງ ໄມ້ຍາງ. ໄມ້ຍາງ ໄມ້ຍາງ ບ່າວຍາງ. ແມ່ນບໍ່ ໄມ້ຍາງຄືບໍ່ຫອມ? ໄມ້ຍາງນີ້ເດ້ ໄມ້ຍາງ ໄມ້ບາກ ໄມ້ອັນນີ້ເດ້ເນາະ ເຮັດອັນນັ້ນ ປະເພດພວກອັນນັ້ນໄດ້ຄັກເດ້ເນາະ. ເຂົາວ່າໄມ້ຍາງບໍ່? ໄມ້ຍາງ. ປົກກະຕິໄມ້ຍາງນີ້ໜ້າຈະແຂງກວ່ານີ້ ໄມ້ຍາງ. ມັນແມ່ນໄມ້ຊີ ຊີບໍ່? ໄມ້ຍາງຫອມກວ່ານີ້ ໄມ້ຊີ. ໄມ້ຍາງອ່ອນບໍ່ຈັກລະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວມິກກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ກະມາອັບເດດນີ້ແຫຼະ ຊ່າງແດງເພິ່ນເຮັດເຮືອນຄົວນ້ອງຈັນທະນາພີ່ນ້ອງເນາະ. ກະພຸ້ນແຫຼະ ມີແຕ່ຖ້າແລ້ວເຮືອນຄົວນ້ອງຈັນທະນາພຸ້ນແຫຼະພີ່ນ້ອງເອີຍ ຈັ່ງສືບຕໍ່ເຮືອນນ້ອງພິນໃໝ່ເນາະພີ່ນ້ອງເນາະ. ເພາະວ່າຍັງເລັງທາງເຮືອນຄົວນ້ອງຈັນທະນາກ່ອນພີ່ນ້ອງເອີຍ ເພາະວ່າກະອ້າຍແດງວ່າກະຍັງ 3-4 ມື້ເນາະພີ່ນ້ອງ. ນີ້ນ້ອງຈັນທະນາເພິ່ນນີ້ກະ ຈະໄດ້ ຍັງບໍ່ດົນໄດ໋ນີ້ ຊິແລ້ວແລ້ວ ຊິໄດ້ເຮືອນຄົວໃໝ່ແລ້ວເດ້ພີ່ນ້ອງເອີຍ ຊິໄດ້ເທພື້ນໃໝ່ໝົດເນາະ. ດີໃຈບໍ່? ຮະ? ດີໃຈ. ກະສະດວກສະບາຍເນາະ ກະ FC ກະຄລິບທີ່ແລ້ວກະບ່າວມິກເຂົ້າມາກະໄດ້ຄອມເມັນວ່າ ທຳໄມໄມ່ຕອກຕິດເສົາເລີຍຫັ້ນນະ ຈະໄດ້ໄມ່ໄດ້ຕັ້ງເສົາຫັ້ນນະ. ແຕ່ກະເພາະວ່າທາງບ້ານນີ້ບໍ່ໄດ້ພີ່ນ້ອງ ເນື່ອງຈາກວ່າຮີດນີ້ແຫຼະ ຈະຕ້ອງເຮັດ ຖ້າວ່າໄດ້ປີໜຶ່ງພຸ້ນແຫຼະຈັ່ງໄດ້ເນາະ. ແຕ່ວ່ານີ້ມັນບໍ່ໄດ້ປີໜຶ່ງ ທາງພີ່ນ້ອງຈັນທະນາກໍໜ້າຈະບໍ່ຮູ້ດອກເນາະ. ຮູ້ບໍ່ຮີດຄອງຢູ່ບ້ານ? ບໍ່ ນະ. ກະທາງແມ່ນ້ອງຈັນທະນາເພິ່ນໄດ້ບອກພີ່ນ້ອງເອີຍ ກໍເລີຍວ່າຕ້ອງໄດ້ເຮັດເສົາເນາະ ໄດ້ຫຍັບອອກແຕ່ເຮືອນໃຫຍ່ ເຮືອນຄົວນີ້ ແຕ່ວ່າບໍ່ໄດ້ຈຸກັບເຮືອນໃຫຍ່ພີ່ນ້ອງເອີຍ ເພາະວ່າຄະລຳ ກະເວົ້າບໍ່ໄດ້ເນາະ ຕາມເຊື່ອຖືພີ່ນ້ອງເອີຍ. ຕອນນີ້ກະມີແຕ່ຈັ່ງຊັ້ນແຫຼະ ຂອບອົກຂອບໃຈເພິ່ນ ຜູ້ໃຫຍ່ໃຈບຸນເພິ່ນເດີ ເຫັນບໍ່? ທີ່ເພິ່ນຊ່ວຍເຫຼືອຄອບຄົວນ້ອງມາຈົນຮອດທຸກມື້ນີ້ເນາະ ນັບແຕ່ຫ້ອງນ້ຳຫັ້ນແຫຼະເນາະ ເຮືອນຄົວກະສຳເລັດ ກະມີແຕ່ຂອບໃຈຜູ້ໃຫຍ່ໃຈບຸນເພິ່ນ ວ່າຊັ້ນນະ. ປິດໄມນະ. ນີ້ນ້ອງຈັນທະນາ ຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນພີ່ນ້ອງເອີຍ. ໂອເຄເນາະ ຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນ. ໂດຍ. ກ່ອນອື່ນ ນ້ອງຂໍຂອບອົກຂອບໃຈ ຂອບອົກຂອບໃຈຫວາ ຂອບອົກຂອບໃຈ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ພະອາຈານ ພະອາຈານ ໄພທູນ ໄພທູນ ໂດຍ ທີ່ຊ່ວຍເຫຼືອນ້ອງຈັນທະນາ ທີ່ຊ່ວຍເຫຼືອນ້ອງຈັນທະນາ ໄປໃສມາໃສ ໄປໃສມາໃສ ຂໍໃຫ້ຮອດຈອດເຖິງ ຂໍໃຫ້ຮອດຈອດເຖິງ ຄວາມເຈັບຢ່າຊິໄດ້ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຄວາມໄຂ້ຢ່າຊິມີ ສາທຸເນາະ ສາທຸ ໂດຍ ກໍມີແຕ່ຈັ່ງຊັ້ນ ກໍມີແຕ່ຈັ່ງຊັ້ນລະພີ່ນ້ອງເອີຍ. ກໍບ່າວມິກກໍຈະໄດ້ຈົບຄລິບກ່ອນເນາະ ກໍໃຫ້ທີມງານອັບເດດຕໍ່ເນາະ. ບາງທີກໍອັບເດດ ທາງບ້ານນ້ອງພິນ ແລະ ນ້ອງຈັນທະນາ ພີ່ນ້ອງເອີຍ. ໂອເຄເນາະ ສຳລັບຄລິບນີ້ບ່າວມິກກະຊິຂໍຕົວລາເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນ ຫຼື FC ທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຂໍຂອບອົກຂອບໃຈຫຼາຍໆ ແລ້ວກະຂໍໃຫ້ FC ທຸກໆທ່ານຈົ່ງມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ເຮັງໆປັງໆເດີພີ່ນ້ອງເດີ. ໂອເຄພີ່ນ້ອງ ສຳລັບຄລິບນີ້ກະຊິຂໍຕົວລາ ມີແຕ່ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.